ມາພີ່ນ້ອງຈ໋າ ມາຊຸບຜັກກັນບາດນີ້ ຊິກິນອັນ ເຮັດເມນູຊຸບຜັກ ຊຸບດອກຜັກອຶກັບໃສ່ໝາກບວບເນາະ. ອັນໝາກບວບອ່ອນໆ ເອົາຢູ່ຫຼັງຮ້ານພີ່ນ້ອງ ມາລວກບວບກ່ອນ ເພາະບວບມັນນານສຸກ ເຮົາຕ້ອງລວກກ່ອນ. ບວບສຸກແລ້ວກໍເອົາຜັກລົງໄປເລີຍ ຜັກມັນສຸກໄວເນາະເຈົ້າ. ເສັດແລ້ວຕັກເອົາມາພັກໃຫ້ມັນເຢັນ ແລ້ວຄ່ອຍຊຸບນະ. ເອົາມາຂົ້ວງາກັນເລີຍ ຂົ້ວໃຫ້ຫອມ. ຖ້າຊຸບຜັກມັນບໍ່ມີງາ ມັນຊິບໍ່ຫອມບໍ່ມັນເນາະພີ່ນ້ອງ. ງາມັນຊິເຮັດໃຫ້ຊຸບຜັກແຊບ. ຂົ້ວຂີງ ກະທຽມ ພິກ ອະໄລທຳໄມ ຂົ້ວໃຫ້ແຮມໆຫອມໆ. ຕຳງາ ຕັກພັກໄວ້ແປັບໜຶ່ງ ຕຳເຄື່ອງທີ່ເຮົາຂົ້ວລົງໄປເລີຍ. ເອົາເກືອໃສ່ນິດໜຶ່ງພີ່ນ້ອງ ມັນຈະຕຳງ່າຍ ແລ້ວກໍເຮັດໃຫ້ແຫຼກໄວ ແລ້ວກໍບໍ່ກະເດັນອອກນະພີ່ນ້ອງ. ມາຊຸບກັນເລີຍ ເອົາງາທີ່ເຮົາຕຳລົງໄປ ເອົາເຄື່ອງທີ່ເຮົາຕຳຫັ້ນລົງໄປເລີຍ ແລ້ວກໍໃສ່ລົດດີ ແປ້ງນົວ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍເນາະ. ປາແດງ ປາແດກກໍລົງໄປເລີຍ ໂຄເລໂຄເລ. ເອົາຫອມ ແລ້ວກໍໃບຂີງທີ່ເຮົາຊອຍໄວ້ ໃບຂີງທີ່ເຮັດໃຫ້ຊຸບຜັກຫອມນະພີ່ນ້ອງ. ເອົາມາຊີມເບິ່ງແຊບບໍ່ ແຊບພີ່ນ້ອງ.